ນາງນວນ 1,200,000 ກີບ. ແມ່ແອນ 100 ບາດ. ແມ່ເຂົາປ່ອຍລົງມາໄດ້ 20,000 ກີບ. ເອົາ ສະບາຍດີທຸກຄົນເນາະ. ຕອນນີ້ເພິ່ນກຳລັງຊິຍົກຍອດຊ່ອຟ້າຂຶ້ນຢູ່ພະທາດເນາະທຸກຄົນ. ພະທາດກໍຄືທາງຫຼັງນັ້ນແຫຼະທຸກຄົນ ທີ່ສູງກວ່າໝູ່ນີ້ເນາະ ພະທາດໂພນງາມເນາະ. ຕອນນີ້ເພິ່ນກຳລັງເອົາເງິນໃສ່ຖົງ. ບໍ່ແລ້ວວ່າຈະໄດ້ໃບໜ້ອຍນີ້ ໃບໜ້ອຍ ໃບ 60 ຫົວ. ອັນນີ້ຈະເປັນໄຊເນາະ ຫຼືວ່າໄຊໃຫຍ່ເນາະ ໄຊທີ່ໃສ່ເງິນໃສ່ຄຳທຸກຄົນ ຫຼືວ່າ ປ່ຽນໃຫ້ດີກວ່າ. ນີ້ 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 ພວກກ່ອນມັນ ໄດ້ແຕ່ 10,000 ແມ່ໃຫຍ່ເອີຍ. ບໍ່ ໄປ 5,000 ໄປ 5,000 ນຳບໍ່? ເອີ ໄປ 5,000 ເອົາ ມັນບໍ່ພໍ ພໍນີ້ ເອົາ ປ້ອນ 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 ສຸດທ້າຍອັນນີ້ ບໍ່ຈື່ກໍຊິປ້ອນ ໂອ້ຍ ປ້ອນເດີ. ເອົາ ໄປຫຍັງແດ່ ໄປຫຍັງ ໄປ 20 ໄປ 10 ໄປ 10 ກໍເອົາ. ອັນນີ້ຈະເປັນກະຕ່າເງິນເນາະທຸກຄົນ. ໂອ້ ກະຕ່າເງິນ ກະຕ່າເງິນ ກະຕ່າຄຳ. ໄຊນີ້ຈະເປັນໄຊຄຳເນາະທຸກຄົນ ແຕ່ວ່າກະຕ່ານີ້ເປັນກະຕ່າເງິນ. ຕອນນີ້ພິທີກຳລັງຈະເລີ່ມທຸກຄົນ ຢູ່ທີ່ວັດພະທາດໂພນງາມເນາະ. ກະຕ່າ ກະຕ່າ ໄຊກະຕ່າ ໃນຄັ້ງວັນທີ 12 ເດືອນ 3 ເທທັງພື້ນມັນເທ ປີ 2025. ສອງມື້ ສອງມື້ ອ້າວ ສະບາຍດີ ສະບາຍດີ. ໂອ້ ມາຄືກັນບໍ່? ໂດຍ ໂດຍ ກຳລັງມາຮອດເລີຍ. ໂອ້ ກຳລັງມາຮອດ. ຊ່ອງຢູທູບທຸກຄົນ ຊູລິໂຕເນາະ ຫຼືວ່າບ່າວໂຕແຊນແນວ. 20,000 ກີບ. ແມ່ແດງ ສອງຂ້ອນ ເງິນ 50,000 ກີບ. ສາທຸ. ອັນນີ້ບ່ອນປ່ຽນເງິນ ທາງນັ້ນ ທາງນັ້ນ ທາງນັ້ນຈະບ່ອນປ່ຽນເງິນເນາະທຸກຄົນເນາະ. ເອີ ປ່ຽນແລ້ວ ປ່ຽນແລ້ວ ບັດຜ່ານ. ປ້າແສງຈັນ ບ້ານໂນນຍາງ. ຍັງອີກບໍ່ດົນເນາະທຸກຄົນ ຫຼືວ່າເພິ່ນຈະໄດ້ຍົກຍອດຊ່ອຟ້າຂຶ້ນທີ່ພະທາດໂພນງາມ. ມື້ນີ້ຈະເປັນບຸນເອົາຍອດຊ່ອຟ້າເນາະທຸກຄົນເນາະ ເອົາຍອດຊ່ອຟ້າຂຶ້ນພະທາດເນາະ. ມື້ອື່ນຈະເປັນບຸນບັ້ງໄຟ. ນາງກິດຕີ ຄອບຄົວ ບ້ານໂພໄຊຄູນ 100,000 ກີບ. ນາງກຳແກ້ວ ບ້ານໂພໄຊຄູນ 50,000 ກີບ. ສາທຸ ສາທຸ ຂໍເປັນບຸນນຳທຸກຄົນເດີ. ທ້າວພັດທະສອນ ໜອງບົວລາວ 200,000 ກີບ. ສາທຸ. ຈັກໜ່ອຍຈະໄດ້ແຫ່ເນາະທຸກຄົນເນາະ ຈະໄດ້ແຫ່ ໜ້າຈະເປັນແຫ່ຮອບວັດປະມານນີ້ແຫຼະເນາະທຸກຄົນເນາະ. ນີ້ຈະເປັນບ່ອນຂາຍນ້ຳເນາະທຸກຄົນເນາະ ອັນຜູ້ໃຫຍ່ໃຈດີ ຫຼືວ່າຜູ້ບໍລິຈາກນ້ຳ ໂຮງທານ ທາງເມືອງເຮົາ ເມືອງຊົນເນາະ ໜ້າຈະເປັນເມືອງຊົນ ບ້ານໂນນສະຫວ່າງ. ໂດຍ ໂດຍ ເພາະວ່າຄຸ້ນລາວຄົນດຽວເນາະທຸກຄົນເນາະ ເຄີຍເຫັນເນາະ. ໂດຍ ໂດຍ ເຄີຍເຫັນລາວເດ້ ເຄີຍໄປຮ້ານລາວ ແລ້ວກໍຈຳລາວໄດ້ເດ້. ໂດຍ ໂດຍ 100 ບາດ ຂໍອະນຸຍາດ ທ້າວສີແຫຼເນາະ ທ້າວສີແຫຼ ບ້ານໂຊກໄຊ 100 ບາດ. ໃກ້ຊິເຖິງໂມງແລ້ວທຸກຄົນເນາະ ຫຼືວ່າໃກ້ຊິເຖິງເວລາເພິ່ນຊິເອົາຍອດຊ່ອຟ້າຂຶ້ນວັດພະທາດໂພນງາມແລ້ວ ຍັງອີກບໍ່ດົນເນາະ. ເອົາເງິນໃຫ້ດ້ວຍ. ສາທຸ ຂອບຄຸນ ແມ່ນາໂນ ຄືຊາ ທຸກຄົນ ບັດນີ້ເຮົາຈະແລກເງິນເນາະ ເຮົາຈະແລກເງິນໃສ່ພັນອັນຍອດຊໍ່ຜ້າ ມີຢູ່ 12 ສໍ່ທຸກຄົນເນາະ ແຕ່ເຮົາຕ້ອງໄດ້ໃສ່ສໍ່ລະ 2000 ທຸກຄົນ ຖົງລະ 2000 ເນາະ. ນາງມະນີຈັນເນາະ ທັງລູກທັງຫຼານເຮົາ ເບື້ອງສ້າງເຮົາ ເພິ່ນກໍມີປັດໄຈຢູ່ 50,000 ກີບເດີ ສາທຸ. ມາເລີຍ ມາບັດນີ້ ລາວກໍຊິປ້ອນບໍ່? ແມ່ນາງນ້ອຍ ບຶງຊ້າງ 20,000 ກີບ. ແມ່ເປນີ ບຶງຊ້າງ ເທົ່າໃດ? 20,000 ກີບ. ນາງຂາວ ບຶງຊ້າງ 50,000 ກີບ ສາທຸ. ແມ່ເຖົ້າແກ່ ຈິດຊຸມເນາະ ຈິດຊຸມລຳໄພ 50,000 ກີບ. ນາງປູນແກ້ວ ໂຕຫົວຊ້າງ 20,000 ກີບ. ຄອບຄົວທ່ານພວງມາໄລ ນາງຄຳມະນີ. ເອົາ ທຸກຄົນ ບັດນີ້ງານກະເລີ່ມຈະເສັດສິ້ນແລ້ວເນາະ ກະເພິ່ນໃສ່ຖົງເງິນຖົງຄຳກະໃກ້ຊິແລ້ວແລ້ວເນາະທຸກຄົນ ມີແຕ່ເພິ່ນຈະກະກຽມດຶງຍອດຊໍ່ຜ້າຂຶ້ນທີ່ອົງພະທາດ ຫຼືວ່າຢູ່ທີ່ພະທາດໂພນງາມເນາະທຸກຄົນເນາະ. ຕອນນີ້ເລີ່ມຈະເສັດສິ້ນແລ້ວ ຄົນເລີ່ມບາງແລ້ວເນາະທຸກຄົນເນາະ ມີແຕ່ຊິໄດ້ກະກຽມສູດ ຫຼືວ່າດຶງຍອດຊໍ່ຜ້າຂຶ້ນເນາະ. ຄົນປະມານນີ້ແຫຼະທຸກຄົນ ຢູ່ທີ່ວັດພະທາດໂພນງາມ ໃນວັນ ຄ່ຳວັນທີ ກອງປະທຸວັນ ມີນ້ຳ ມີດີໂດ ຄ່ຳວັນທີ 12 ເດືອນ 3 ປີ 2025 ແລະກໍນ້ຳໜຶ່ງແພັກ ເງິນ 20,000 ກີບ. ອັນນີ້ຄືເປັນວັດພະທາດໂພນງາມທຸກຄົນ ວັດທາດນີ້ຈະສ້າງຂຶ້ນເມື່ອປີກາຍນີ້ເນາະ ໃກ້ຈະສຳເລັດແລ້ວເນາະ. ແມ່ດວງ ກອງປະທຸວັນ 20,000 ກີບ ສາທຸ. ແປະໂມແປະທານເນາະທຸກຄົນ ຫຼືວ່າຜູ້ໃດຢາກໂມຢາກທານກໍມາທາງນີ້ໄດ້ເນາະ ທາງຫໍໂຄສະນາເນາະ ເພິ່ນເອົາໂລໂກ້ຂາວຢູ່ທຸກຄົນ. ແມ່ເສືອ ໂຄກຫົວຊ້າງ 20,000 ກີບ ສາທຸ. ປັດຈຸບັນມີເຂົ້າສານໜຶ່ງຖົງ. ນີ້ຈະເປັນບ່ອນຂາຍນ້ຳປະນະເນາະທຸກຄົນເນາະ ສາວບຶງຊ້າງເນາະ ນີ້ແມ່ນບໍ່? ບຶງຊ້າງເນາະ ແມ່ນໝົດເລີຍນີ້. ໃຫ້ໄດ້ບຸນຫຼາຍໆເດີ ຜູ້ໃດອັນຮ່ວມໂມທະນາ ມາໄດ້ທຸກຄົນ ຜູ້ໃດຫິວນ້ຳກໍມາໄດ້ເນາະ ນີ້ເນາະ ເພິ່ນພ້ອມຊິເສີບຢ່າງດຽວເພິ່ນວ່າເນາະ. ນີ້ເອົາສາວໜ້ອຍໆ ນີ້ໆ ຜູ້ສາວນີ້ເນາະ. ໂດຍໆ ນີ້ທຸກຄົນ ທາງຜູ້ໃຫຍ່ບ້ານເຮົາເນາະ ຈົນລືມເນາະ ບໍ່ຄຸ້ນໜ້າຄຸ້ນຕາເລີຍ ຜູ້ໃສ່ແວ່ນຕານີ້. ອັນນີ້ຈະເປັນເງິນຫຍັງນີ້ຫາ ເງິນເພິ່ນໂມ ເພິ່ນໂມ ໂດຍ ບູຊາພະ ບູຊາພະເນາະ ແມ່ນ ທຸກຄົນເນາະ. ມື້ນີ້ໄດ້ແຫ່ບໍ່ມື້ນີ້? ມື້ນີ້ບໍ່ໄດ້ແຫ່ ຊິເອົາຂຶ້ນນີ້ເດ້ ເອົາຂຶ້ນເລີຍ ເອົາຂຶ້ນເລີຍ. ເອົາ ບໍ່ແມ່ນບໍ່ 14 ເພັງນີ້ຊິໄດ້ແຫ່ 14 ເພັງມື້ແຫ່ວຽນທຽນ. ອໍ ແຫ່ບັ້ງໄຟ ແຫ່ວຽນທຽນ ມື້ອື່ນເປັນ 15 ໄດ້ ມື້ອື່ນ ມື້ອື່ນ 15 ນີ້ແຫຼະ ຈັ່ງວ່າ. ໂອ້ ແຫ່ 15 ເນາະ ແຫ່ 15 ໂດຍ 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 ໂຕນີ້ 14 ໂຕນີ້ຂຶ້ນກ່ອນ 14 ຈະບໍ່ໄດ້ແຫ່ເນາະທຸກຄົນເນາະ ຈະໄດ້ເອົາຍອດຊໍ່ຜ້າຂຶ້ນເນາະ. ເພິ່ນມາເອົາເງິນເຂົ້າໃສ່ເນາະທຸກຄົນເນາະ ຫຼືວ່າໃສ່ຄຳ ແລ້ວກະກະຕ່າເງິນກະຕ່າຄຳເນາະ ມາແປະມາໂມ້ເນາະ. ກະຕ່າກະຕ່າບໍ່? ກະຕ່າກະມີ ໄຊກະມີ ກະຕ່າກະຕ່າ. ໂດຍ ແລ້ວແຕ່ເຮົາຊິແປະໂມ້ອັນນີ້ເນາະທຸກຄົນ. ກຳມະການຄືຫຼໍ່ທຸກຄົນ ຫຼໍ່ເນາະ. ຕາເງິນຕາຄຳເວີຍ ຕາເງິນກັບຕາຄຳເນາະ. ໃສເງິນນີ້ຄືບໍ່ເຫັນໃນກະຕ່ານີ້ ຫາຍໄປໃສໝົດ? ໂອ້ ໄດ້ຫຼາຍແລ້ວຈະໄປ ໄດ້ຫຼາຍແລ້ວເກັບມ້ຽນ ເກັບມ້ຽນເນາະ ປ່ຽນໃຫ້ເຂົາ. ໂດຍ ໂດຍ ເອົາໄວ້ແຕ່ໃບໃຫຍ່ ໂດຍ ເອົາໄວ້ແຕ່ໃບໃຫຍ່ເນາະ. ນີ້ທຸກຄົນເນາະ ໂອ້ ນີ້ຈະເປັນຍອດຊໍ່ຜ້າເນາະທຸກຄົນເນາະ. ບ່າວສັນຍາກໍບໍ່ເຄີຍເຫັນເນາະ ກໍຫາມາເຫັນຄັ້ງແລກກໍວ່າແມ່ນ. ມີຢູ່ 12 ຍອດທຸກຄົນເນາະ. ແຕ່ວ່າຄົນນີ້ຈະເລີ່ມບາງແລ້ວເດ້ທຸກຄົນເນາະ ຈະເລີ່ມບາງແລ້ວເນາະ. ໝົດແລ້ວບໍ່? ຂອງທ່ານສຸບິນເນາະ ຊອງທ່ານສຸບິນເນາະ ທ່ານສຸບິນ ຫຼວງດວງ ມີປັດໄຈຢູ່ 100,000 ກີບ ສາທຸ. ທາງນີ້ຈະເປັນບ່ອນນັບເງິນທຸກຄົນ ບໍ່ໄດ້ຖ່າຍ ບ່ອນນັບເງິນ. ໂອ້ ຖ່າຍຄືກັນ ຖ່າຍບໍ່ມີແວ່ນຕາດຳ ໃກ້ໆເນາະ ຖ່າຍມາແຕ່ໃກ້ ໆ ທາງນີ້ບໍ່ມີແວ່ນຕາດຳ ຈັບບໍ່ຫຼໍ່ປານໃດທຸກຄົນ. ຖ່າຍກະເວົ້ານຳແດ່ນັ້ນນີ້. ໄດ້ຫຼາຍປານໃດແຫຼະພໍ່ເຖົ້າອັນນີ້ຫະ? ບໍ່ທັນໄດ້ລວມ ບໍ່ທັນໄດ້ ທັນໄດ້ລວມເນາະ. ບໍ່ທັນແລ້ວ. ໂອ້ ຄັນລວມກໍໄດ້ຢູ່ບໍ່ ກະວ່າລ້ານໜຶ່ງ? ໂອ້ໂຫ 10 ລ້ານ ມັນຊິວ່າລ້ານ 20 30 ລ້ານ 20 30 ລ້ານ. ໂອ້ ໂອ້ ບໍ່ ເທົ່າທຸກຄົນເນາະ ເພາະວ່າຄົນຫຼາຍເນາະ ຈະໄດ້ຫຼາຍ. ເອົາຫຍັງດຽວນີ້ ເອົາຫຍັງ? ຢາກໄປເອົານ້ຳມາກິນນີ້ ໄປ ໂອ້ ໄປ ນ້ຳປານະນີ້ ນ້ຳປານະນີ້ ໄປເອົາໂລດ ເພິ່ນບໍ່ໃຫ້ດອກ ໄປ ໄປ. ຕອນເງິນຫຼາຍໆ ໂອ້ ມາຖ່າຍຂອງ ພໍ່ເຖົ້າຕູນບໍ່ຫັນໄປເອົານ້ຳມາກິນບໍ່ນີ້ຫະ? ໂອ້ ທຸກຄົນເອີຍ ດຽວຈະໄປເອົາໃຫ້ເພິ່ນເນາະ. ໂອ້ ເພິ່ນໄປເອົາແລ້ວທາງນັ້ນເນາະ ໄປເອົາແລ້ວ. ໂອ້ ນີ້ທຸກຄົນ ຖອກມາອີກແລ້ວເນາະ. ທຸກຄົນເອີຍ ມີແຕ່ເງິນເນາະ ມີແຕ່ກອງເງິນ ມີແຕ່ກອງເງິນ ໃບ 10 ກອງເງິນ. ໂອ້ ຢາກໄດ້ແລກ 50 ໃບຫຍັງເກາະ? ໃບ 2000 ໃບ 2000 ເພິ່ນວ່າເນາະ ທຸກຄົນ ເພິ່ນມາແລກໃບ 2000. ໂດຍ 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 ໂດຍ. ຈັກເລ ຈັກໄມ້ ຈັກເກົ່າ. ນີ້ຈະເປັນກຳມະການນັບເງິນເນາະທຸກຄົນເນາະ ບ້ານດົງນາງາມ ບ້ານແສງຈະເລີນ ແລ້ວກະບ້ານນາເນາະ. ທາງອ້າຍເພິ່ນນີ້ບໍ່ຄຸ້ນເລີຍ ຈັກບ້ານໃດ? ອ້າວ ບໍ່ຈັກ ຂ້ອຍເຊີຍ ບໍ່ຈັກ ບໍ່ເຄີຍເຫັນເນາະທຸກຄົນເນາະ. ໂຄໄຊຄູນ ໂອ້ ໂດຍ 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 ໂດຍ. ຢູ່ກັບບ້ານເປັນຈັນໃຫຍ່ ບໍ່ຈັກກ່ອນນີ້ ບໍ່ຢາກແມ່ນນະ ຢູ່ໄຫວ ບໍ່ຈັກ ຢ່າງເຂົານີ້ບໍ່ສູ່ຢູ່ແລ້ວ. ໂດຍ ແມ່ນ. ອັນນີ້ຈະເປັນໃບຫຍັງ? 50 50 50 ບາດເນາະ. ໂອ້ ເປັນເງິນໄທເນາະທຸກຄົນເນາະ. ຕໍ່ຍອດເນາະ. ໂອ້ຍ ໄປເອົາອີກນະແມ່ ຍັງນັບຢູ່ໂຍນໆນີ້. ຕໍ່ຍອດ. ທາງນີ້ເດ້ ກຳມະການຫຍັງ? ຈົດແຕ້ມ ຈົດແຕ້ມ ຈົດແຕ້ມ. ໂອ້ ລາຍຊື່ໝົດແລ້ວເນາະ. ໝົດແລ້ວ ຢູ່ນີ້ບໍ່ໝານຊ້ຳ ເພາະບ້ານເຕີມາເຮັດວຽກ ບໍ່ໝານນີ້ ເຂົາໄປພຸ້ນໝົດແລ້ວ. ບໍ່ໝານເນາະ. ບໍ່ໝານ ບໍ່ໝານ. ກໍຈະໝົດແລ້ວເດີ ເຖົ້າ. ເອົາ ເຈົ້າຖືຖົງໄປເຮັດຫຍັງນີ້ຫະ? ຖົງເງິນບໍ່ນີ້ຫະ? ເປັນຕົ້ນ ອໍ ຖົງເງິນລ້ວນໆເລີຍທຸກຄົນ ເພາະວ່າເງິນຢູ່ໃນຊອງເນາະ. ນາງສຸວັນໄຊ ເຂົາເຈົ້າວ່າ ເງິນຢູ່ໃນຊອງ ເຂົາເຈົ້າອັນນັ້ນເວົ້າມາທາງຕິກຕອກວ່າພໍ່ເຖົ້າພອນ ຈະແມ່ນວ່າຄັກອີ່ຫຼີຫວາ. ເນາະ ແຂວງສະຫວັນນະເຂດ 2,000 ບາດ. ມັນມ່ວນເນາະ ແລ້ວກໍມ່ວນນຳລູກນຳຫຼານເນາະ ພໍ່ເຖົ້າເນາະ. ແມ່ນ ທຸກຄົນເອີຍ. ອ້ອຍ ບ້ານ ທາງນີ້ໄດ້ສະ ໜອງແດງ ເມືອງ ເມົາຢູ່ບໍ່? ເມົາຢູ່ບໍ່ມື້ນັ້ນ? ບໍ່ໄດ້ເມົາເນາະ ລືມຊື່ໆເນາະ. ລືມ ລືມ ລືມບ່ອນນອນ ລືມບ່ອນເມົາ. ໂດຍ ໂດຍ ໂດຍ. ທຸກຄົນ ເຮົາຈະໄດ້ມາເລາະ ວົງສາເນາະ ບ້ານວົງພະ ນາໂພ. ທາງນີ້ບໍ່ຮູ້ວ່າເຂົາເຈົ້າອັນ 500 ບາດ ແລ້ວກໍ ເປັນໂຮງທານ ເຂົ້າຕົ້ມຂະໜົມນັ້ນແຫຼະເນາະທຸກຄົນ. ອັນເດັກນ້ອຍມາເຫຍົາໆເນາະທາງນີ້ເນາະ. ໂອ້ ລັດຕີ ເບິ່ງຊາລາເປົາທຸກຄົນ ຊາລາເປົາເນາະ. ສາລາຄຳ ເມືອງສອງຄອນ ແຂວງສະຫວັນນະເຂດ 1,000 ບາດເນາະ. ຈະເປັນຊາລາເປົາ ແລ້ວກໍນາງປາວີນາເນາະ ຄອບຄົວ ບ້ານນາປົງ ເມືອງສອງຄອນ ແຂວງສະຫວັນນະເຂດ 1,000 ບາດ ແລ້ວກໍ ງາມເນາະ ງາມໆ. ຈະມີຫວ່ານນີ້ແຫຼະທຸກຄົນ ຫວ່ານ ແລ້ວກໍມີຄົບຊຸດເນາະ. ໂອ້ ອັນນີ້ຄືໄດ້ຫຼາຍແທ້ທາງນີ້ຫະ? ແຂວງສະຫວັນນະເຂດ ຄືໄດ້ຫຼາຍແທ້ 500 ບາດ. ຊິມາເອົາຊາລາເປົານີ້ບໍ່? ມາເອົານຳແມ່. ທ້າວບຸນຄຳ ນາງວັນມະນີ ເມືອງມະນີເນາະ. ບ້ານນາທາງຂາ ເມືອງສອງຄອນ ແຂວງສະຫວັນນະເຂດ. ອັນນີ້ຈະທັນໄດ້ແກະເນາະທຸກຄົນເນາະ. 2,000 ບາດເນາະ. ໂອ້ ຫອມຫວຍໆ ເອົານຳແມ່ນ້ອງ. ແລ້ວກໍນາງ ເອົາໄດ້ ເອົາໄດ້ ເພິ່ນບໍລິຈາກບໍ່ ບໍ່ເຈົ້າຫາ. ທ່ານກິນຊາລາເປົາຫອມທອງກ່ອນ. ໂອ້ ບໍ່ມັກຊາລາເປົາເນາະ. ກິນຫວານເນາະທຸກຄົນເນາະ. 120,000 ກີບ. ເອົາໂລດ ເອົາໂລດ ເອົາໂລດເດີ ຈັບເອົາໂລດ ເອົາໂລດແມ່ເຖົ້າ. ໂອ້ຍ ລູກຫຼານ ຈັບເອົາໂລດແມ່. ບ້ານຂຶ້ນ ບ້ານຂຶ້ນມ່ວງ. ພໍແລ້ວ ເອົາໄວ້ໃຫ້ໝູ່ແດ່. ເມືອງສອງຄອນ ໂດຍ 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 ຢາກກິນບໍ່ໝົດແຫຼະເນາະ. ແລະ ທ່ານແກ້ວ ອຸດອນ ແລະ ກໍນາງຈັນມາລາ ໄຊຍະນະ ໄຊຊະນະເນາະ ບ້ານຂຶ້ນສະຫວ່າງ ເມືອງສອງຄອນ ແຂວງສະຫວັນນະເຂດ 500,000 ກີບ ລວມຍອດເງິນ ລວມຍອດ ມາແຕ່ເຊົ້າບໍ່ຈານ? 10,000 ພວກມາຮອດໄປຈົດລາຍຊື່ເຂົາ ໄປເຮັດລາຍຊື່ເຂົາ ໂດຍ ເຂົາອອກມາ ເຂົາເຮັດໂຮງທານນະ. ໂດຍ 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 ໂດຍ. 20,000 ກີບ. ເອົາ ມາໄປຮອດແລ້ວເດີ. ນີ້ຈະເປັນອາຈານທີ່ສອນບ່າວສັນຍາແຕ່ກີ້ທຸກຄົນ. ເອົາ ເຮົາ ກ່ອນເຮົາຊິຜ່ານອຸປະສັກມາໄດ້ ກໍຍ້ອນເພິ່ນນີ້ແຫຼະທຸກຄົນເອີຍ. ເພິ່ນຈະສອນເນາະ ເພິ່ນຢາກໃຫ້ເປັນ ເພິ່ນໃຫ້ກໍຈະແມ່ນຄວາມເພິ່ນເນາະ ຄູບາອາຈານແຕ່ລະຄົນ. ໂອ້ ຄືໄດ້ຫຼາຍແທ້ເຈົ້າ. ເອົາໄປໃຫ້ອັນຜູ້ເຖົ້າຢູ່ເທິງ. ໂອ້ ໃຫ້ຜູ້ເຖົ້າ ເອົາເລີຍ ເອົາເລີຍ. ເອົາແມ່ເຖົ້າ ເອົາ ເອົາ ເອົາເດີ. 22 ກິໂລເນາະ 52 ກິໂລ ມາເປີດເນາະ. ເອົາ ໃຫ້ເປັນໄປສະບາຍກັນດູ ເດີ ສະຫວັດດີທັງຫຼາຍເນາະ ທີ່ໄດ້ມາຮ່ວມບຸນຮ່ວມກຸສົນ. ຜູ້ໃດຫິວກໍເອົາເນາະ. ຢູ່ດີມີແຮງເດີ. ນີ້ຈະເປັນບ່ອນຕົກແຕ່ງພາເຂົ້າເນາະທຸກຄົນເນາະ. ເຈີບແລ້ວທາງນັ້ນເນາະທຸກຄົນເນາະ. ນີ້ຈະເປັນພາເຂົ້າເພນແມ່ນບໍ່? ແມ່ນແລ້ວ. ໂດຍ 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 ເປັນພາເຂົ້າເພນເນາະທຸກຄົນ ບ່ອນທີ່ຕົກແຕ່ງຂອງຄົນກິນເນາະ ເພື່ອຈະໄດ້ຍໍຂຶ້ນໄປຊັ້ນຢູ່ເທິງເນາະທຸກຄົນ. ວ່າໄດ້ເກາະ ໂອ້ ກະແຈບໍ່ເຫັນລູກ ໃຫ້ສະເດາະກະແຈອອກ. ໂອ້ ຊິໄດ້ບໍ່ເນາະທຸກຄົນເນາະ ເນາະ. ປາແຫ້ງຍ່າ ເຮັດໃຫ້ແມ່ນະ ເຂົາກ່ອນ. ໂອ້ ກະແຈອັນນັ້ນບໍ່ໄດ້ ນອກຈາກເອົາຄອດຕີຕອກ. ເອົ້າ ແມ່ນ ຢ້ານວ່າໃສ່ຖົງແລ້ວກໍບໍ່ໄດ້ເອົາອອກ. ໂດຍ ພາຍເອງໃສ່. ໂດຍ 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 ໂດຍ. ເນາະ ເອົາສ່ວນໄດ້ ເພາະວ່າໄດ້ດຶງແລ້ວ ຖືວ່າດຶງຕໍ່ເນື່ອງໄດ໋ເນາະ ເພາະວ່າ ຕອນນີ້ກຳລັງເລີ່ມຊິດຶງຍອດ ເຂົ້າພາ ຢ້ານສັບສົນຫັ້ນນະ ເພາະວ່າອີງໃສ່ສັດທາ ພໍ່ແມ່ພີ່ນ້ອງເຮົາກໍມັກໜ້າຫຼາຍຕາເນາະ ສະນັ້ນພວກເຮົາຊິໄດ້ດຶງຕໍ່ເນື່ອງເລີຍເນາະ. ມີຢູ່ 12 ຍອດເນາະ 12 ຍອດ ແລ້ວກໍໜຶ່ງຍອດໃຫຍ່ເນາະ. ສຳລັບຍອດໃຫຍ່ ຍອດໂຊຟາ ຍອດໃຫຍ່ທັງເທິງເນາະ ກໍຖືວ່າມີຢູ່ສອງເຈົ້າພາບໃຫຍ່ໃຈດີເນາະ. ທັງສອງເຈົ້າພາບໃຫຍ່ໃຈດີ ກໍຄືທັງຄອບຄົວທ່ານສັນຕິເນາະ ນາງເພັນຈິດ ຫຼືວ່າເຈ້ຮຽນ ຈັນຊົມພູ ຈາກສະຫວັນນະເຂດ ແລ້ວກໍເຈ້ຫ້ວຍ ຫຼວງສະຫຼາດເນາະ. ຂໍອະນຸຍາດນຳເຂົ້າສູ່ພິທີຢ່າງເປັນທາງການເນາະ ຈະໄດ້ດຳເນີນເປັນພິທີກອນເນາະ ຫຼືວ່າເປັນໂຄສົກ. ຂໍນອບນ້ອມຄຸນພະພຸດຜູ້ສູງລ້ຳ ຄຸນພະທຳຜູ້ສູງສົ່ງ ຄຸນພະສົງຜູ້ປະເສີດກໍ່ເກີດ ເປັນພະສີລັດຕະນະໄຕ ໃຫ້ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍໄດ້ຂາບໄຫວ້ສັກກາລະບູຊາມາຮອດທຸກວັນນີ້. ຍອດໂຊຟາກໍຢາກດຶງ ໄຊກໍຢາກດຶງ ຢາກດຶງໄປພ້ອມກັນເນາະພີ່ນ້ອງເນາະ. ອັນນີ້ກໍລໍຖ້າເປັນທີ່ຕັ້ງ ຂ້າພະເຈົ້າຈະໄດ້ຂໍອະນຸຍາດອ່ານຊື່ສັດທາອະນຸໂມທະນາກ່ອນເນາະ ທາງນະຄອນຫຼວງວຽງຈັນ ທາງແຂວງຂອງເຮົາເນາະ ນຳໜ້າປະທານໂດຍນາງເອື້ອຍສົມປອງ ໂຕລອງຂາເນາະ ນຳໜ້າປະທານ ທາງຍາດຕິພີ່ນ້ອງໄດ້ອະນຸໂມທະນາ ໄດ້ຖວາຍ ໄດ້ນຳປັດໄຈມາຖວາຍໃນງານ. ທາງເພິ່ນແດ່ ຕູ້ຊ້ອນກັນເພິ່ນ ຄືທາງສັດທາຄອບຄົວທ່ານ ຜອ ເນາະ ສອນທະນູ ທຳມະວົງ ແລ້ວກໍທ່ານນາງມາລີຈັນເນາະ ທຳມະວົງ ແລະ ສັດທາຄອບຄົວທ້າວທະນູໄຊ ທຳມະວົງ ນາງສັດທາພອນ ພູມມາຈັນເນາະ ເພິ່ນໄດ້ຖວາຍ ຮ່ວມກັນຖວາຍປັດໄຈສ້າງພະເຈດີໃຫຍ່ ພະທາດໂພນງາມນີ້ ເປັນຕົ້ນກໍຄືເພິ່ນກໍໄດ້ຖວາຍເຕັນໜຶ່ງດາງເນາະ ແລ້ວກໍມີຈຳນວນເຕັນໜຶ່ງດາງ ມູນຄ່າ 15,000 ບາດເນາະ ສາທຸເນາະ. ແລ້ວກໍພ້ອມດ້ວຍປັດໄຈເນາະ ຖວາຍ. ຂຶ້ນແລ້ວທຸກຄົນ ບັດນີ້ເນາະ ຈະຂຶ້ນພະທາດແລ້ວເນາະ. ດິນາ ປະທັກຂິນານິ ກັດຕະວານະ ລະພັນຕັນເຕ ປະທັກຂິເນ ສາທຸ. ເອົາ ເຈົ້າທີໜຶ່ງຂຶ້ນໄປແລ້ວເນາະ. ຕີຄ້ອງ ຕີຄ້ອງແດ່ ຕີຄ້ອງແດ່ໂຍມເອີຍ. ຢູ່ໃສຄ້ອງ? ຄ້ອງແດ່ໂຍມເນາະ. ຕີຄ້ອງໃຫ້ແດ່ ຜູ້ຢູ່ເທິງນະ. ເອົາ ເຈົ້າທີໜຶ່ງຂຶ້ນໄປແລ້ວເນາະ. ອະນຸໂມທະນາບຸນນຳທາງຄອບຄົວນາງຕັນຕີຕວນເນາະ ເປັນເຈົ້າພາບເຈົ້າຊ່ອຟ້າໃນເຈົ້າທີໜຶ່ງເນາະ ກໍຖືວ່າໄດ້ນຳຂຶ້ນ. ໄຊຍະໂສ ໄຊຍະມັງຄະເລ ອະປະລາຈິຕະພະລັງເກ ສິເສ ປະທະວິພູຄະເລ ອະພິເສເກ ສັບພະພຸດທານັງ ອັງຄະປັດໂຕ ປະໂມທະຕິ ສຸນະຄະຕັງ ສຸມັງຄະລັງ ສຸຂະປະຊັງ ສຸຫະຈິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸເມທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັນເຕ ປະທັກຂິເນ ສາທຸ. ດຶງໄວໆເດ້ຕິ. ເອົາ ຍອດທີສອງເນາະ ກຳລັງ ເອົາ ຢຸດ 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 ຢຸດ. ກໍຄືທາງເຈົ້າພາບ ເບຣກ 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 ຄອບຄົວທ່ານຄຳຕັນ ຫຼືວ່າທ່ານເຈັກເນາະ ນາງມິນທາພອນ. ເອົາ ທຸກຄົນ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະທຸກຄົນເນາະ ເພາະວ່າຍອດຊ່ອຟ້າກໍຍັງຫຼາຍ ແຕ່ວ່າບ່າວສັນຍາຖືກໄປຍາມຢູ່ລຸ່ມເນາະທຸກຄົນເນາະ. ເຮົາກໍເລີຍຊິໄດ້ຈົບພຽງເທົ່ານີ້ທຸກຄົນ.